ບໍ່ ພໍ່ໃຫຍ່ເອົາເມຍຄົນນີ້ກະຊິເອົາລູກຢູ່ບໍ່? ເອົາບໍ່? ເອົາລູກໄດ໋ ເຮົາວ່າຕ້ອງເອົາຜູ້ໜຶ່ງ ເອົາ ຄັນບໍ່ເອົານີ້ບໍ່ໄດ້ ຜູ້ໜຶ່ງຫຼືສອງຍັງບໍ່ຮູ້ເດ້ ເນາະ ເອົານີ້ໄດ໋ ຕ້ອງເອົາ ເຂົາວ່າຢ້ານວ່າບໍ່ໃຫ້ ຢ້ານເຂົາກິນຢາຫັ້ນ ບໍ່ແມ່ນບໍ່? ບໍ່ໃຫ້ກິນເດີພໍ່ໃຫຍ່ເດີ ຕ້ອງເອົາລູກເດີ ບໍ່ກິນ ບໍ່ກິນ ຄັນໄດ້ລູກແລ້ວເຂົາບໍ່ໄປເດ້ ຜູ້ຍິງເດ້ ເຂົາຈະຢູ່ນຳເຮົາເລີຍຕະຫຼອດຊີວິດເລີຍ ເພາະວ່າເຂົາຈະມີມູນນຳລູກເດ້ ເຂົາບໍ່ໄປໃສແມ່ນບໍ່ລູກເນາະ ພໍ່ໃຫຍ່ ອັນນີ້ຂ້ອຍກໍມອບໃຫ້ຄືກັນ ເວົ້າຕົວຈິງໂລດ ເອົາໂລດລູກ ຄັນມູນຂ້ອຍນີ້ຂ້ອຍກໍແປງ ຢ່າບອກໄວ້ໃຫ້ເຂົາກິນຢາພໍ່ໃຫຍ່ ບໍ່ໄດ້ເດ້ ບໍ່ໄດ້ກິນດອກຢາ ເຮົາຊິບໍ່ມີຄົນລ້ຽງໄດ໋ຕໍ່ໄປ ເພາະວ່າລູກຕົວອື່ນກໍໄປໝົດແລ້ວເນາະ ຄົນອື່ນ ບໍ່ໃຫ້ກິນ ອັນນີ້ຈັກໄດ້ຈັກຄົນໜຶ່ງ ຢ່າງຂີ້ຫຼາຍໄປພໍ່ໃຫຍ່ເນາະ ຢ່າງຂີ້ຫຼາຍບໍ່ໄດ້ ໃຫ້ໄດ້ຜູ້ໜຶ່ງໄປເດີພໍ່ໃຫຍ່ເດີ ໄດ້ບໍ່ຜູ້ໜຶ່ງ? ຕ້ອງໄດ້ເນາະ ໄດ້ ໄດ້ ເຂົາກໍຍັງ ຄັນເຂົາບໍ່ໄດ້ທຳໝັນໄດ້ເນາະ ໄດ້ ແມ່ນ ບໍ່ໄດ້ທຳໝັນນະ ກິນຢາກໍຂ້ອຍບໍ່ໃຫ້ ຕ້ອງໄດ້ຜູ້ໜຶ່ງຫຼືສອງຄົນກໍດີ ຄືກັນກັບເມຍບ້ານ ເພາະວ່າເຮົາມີລູກແລະດີຢ່າງໜຶ່ງ ເພາະວ່າເປັນລູກຂອງເຮົາເອງ ແລ້ວເພິ່ນກໍ ສົມມຸດວ່າເຮົາເວົ້າເລື່ອງຄວາມເຈັບຄວາມຕາຍ ຈັກດຳໄປກ່ອນ ຈັກດອນໄປນຳຫຼັງເນາະພໍ່ໃຫຍ່ ເຮົາຕ້ອງຄິດວ່າ ຖ້າວ່າເຮົາໄປກ່ອນກໍລູກເຮົາຕ້ອງລ້ຽງເພິ່ນ ເພິ່ນຕ້ອງບໍ່ເມືອແລ້ວ ເພາະວ່າມູນມັງຢູ່ນີ້ກໍມີ ແມ່ນບໍ່ພໍ່ໃຫຍ່? ເຮົາເວົ້າຕາມຖືກຕ້ອງຕາມປະເພນີເນາະພໍ່ໃຫຍ່ ຄັນບໍ່ມີລູກແລ້ວ ຖືວ່າເຂົາບໍ່ຢູ່ນຳເຮົາໃດ ບໍ່ແລ້ວ ເຂົາບໍ່ຢູ່ໃດ ເຂົາໄປໃດ ໄປແລ້ວ ເຮົາເວົ້າຈັ່ງຊີ້ ມັນມີຄວາມຜິດໃດ ເນາະ ມັນບໍ່ໝັ້ນ ກະວ່າມັນບໍ່ໝັ້ນ ມັນໄປໂລດ ໄປໂລດ ຄັນມີລູກແລ້ວໄປບໍ່ໄດ້ ເພາະວ່າລູກມັນບໍ່ໄປ ເພາະວ່າລູກເຂົາມັນມູນມາຢູ່ນີ້ ມັນເວົ້າບໍ່ໄດ້ ເນາະພໍ່ໃຫຍ່ ບໍ່ນອນ ບໍ່ຄ່ອຍເວົ້າສູ່ຟັງຄືນ ໂດຍ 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 ຄັນວ່າມີລູກ 10 ຄົນ ມັນກໍເມຍເກົ່າຂ້ອຍເດ້ ແປດຄົນພຸ້ນ ມັນຍັງໄປ ຄັນວ່າມັນຢາກໄປນະ ສີ່ຫ້າຄົນມັນກໍໄປ ບໍ່ ຄົນນີ້ເຂົາມີເຂົາໄປ ອັນນີ້ເຂົາບໍ່ມີ ພໍ່ໃຫຍ່ ເຂົາຢູ່ ເພາະວ່າເມືອເຂົາບໍ່ມີຫຍັງ ບໍ່ມີຫຍັງ ເພາະວ່າອັນນີ້ເຂົາພໍພຽງຢູ່ນີ້ ເຂົາຢາກກິນຫຍັງກໍກິນ ເຂົາຢາກໄດ້ຫຍັງກໍໄດ້ ເຂົາບໍ່ເມືອ ເຂົາຊິຢູ່ ເຂົາຊິຢູ່ນຳໂຕນີ້ແຫຼະ ແມ່ນ ໄຮ່ນາເຂົາຢູ່ພຸ້ນເຂົາບໍ່ມີ ແມ່ນບໍ່ພໍ່ໃຫຍ່ ໄຮ່ນາຕະກ້າ ເຂົາຢູ່ນີ້ໄຮ່ນາກໍມີ ເຂົາບອກວ່າເຮົາມາຢູ່ນີ້ ເຂົາກໍຢູ່ນຳລູກເຂົາ ຫັ້ນເດ້ຫັ້ນ ອັນຜົວຢູ່ບ້ານບໍ່ ເນາະພໍ່ໃຫຍ່ ເອົາຜົວຢູ່ບ້ານບໍ່ນີ້ ລູກສອງນີ້ ມັນກໍຍັງເອົາລູກມັນຫອບເມືອ ໂດຍ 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 ຊັ້ນໃດ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍໄປຢ້ຽມຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າເພິ່ນໄດ້ເມຍມາແລ້ວພີ່ນ້ອງ. ບາງຄົນກໍ ໃຜເດ້ຊິເອົາຕູ້ກອນເຖົ້າປານນີ້ ຕອນນີ້ຕູ້ກອນໄດ້ເມຍອາຍຸ 26 ປີພີ່ນ້ອງ ແຕ່ເມຍເພິ່ນບໍ່ກ້າເຂົ້າກ້ອງ ເພາະວ່າຄົນບ້ານນອກເຂົາບໍ່ເຄີຍເຂົ້າກ້ອງໄປ ເວົ້າງ່າຍໆ ເຂົາບໍ່ເຄີຍເຂົ້າກ້ອງ ກໍເລີຍເຂົາບໍ່ຫານເຂົ້າກ້ອງ ເລີຍວ່າຖ່າຍແຕ່ຕູ້ກອນ. ແຕ່ເວົ້າເລື່ອງເມຍເພິ່ນ ເພິ່ນວ່າເມຍເພິ່ນຄົນນີ້ແບບວ່າຮຽບຮ້ອຍ ເລື່ອງການບ້ານການເຮືອນເພິ່ນເຮັດຮຽບຮ້ອຍ ເສື້ອຜ້ານຸ ຕູ້ກອນບໍ່ຕ້ອງບອກ ເຂົາຊັກຮຽບຮ້ອຍແລ້ວແຕ່ເຊົ້າພີ່ນ້ອງເອີຍ. ເຂົາຢູ່ກັນໄດ້ເປັນສີ່ຫ້າມື້ແລ້ວພີ່ນ້ອງ ແຕ່ວ່າມື້ວັນທີ 27 28 ເພິ່ນຊິຜູກແຂນ ເຮົາຕ້ອງເຫັນເມຍເພິ່ນ ເພາະວ່າວັນທີ 27 28 ເພິ່ນວ່າຜູກແຂນຕ້ອງເຫັນ ເພາະວ່າເຂົາຕ້ອງເຂົ້າກ້ອງແນ່ໆ ມື້ນັ້ນມັນມື້ຮອດມື້ມັນແລ້ວ. ຕອນນີ້ເພິ່ນຍັງອາຍຢູ່ພີ່ນ້ອງ ແຕ່ເຮົາໄປຄຸຍກັບຕູ້ກອນ ເປັນຈັ່ງໃດວ່າເມຍຄົນນີ້ດີບໍ່ ເຮັດຈັ່ງໃດ ເລື່ອງການບ້ານການເຮືອນນີ້ຮຽບຮ້ອຍຫຼືບໍ່ຮຽບຮ້ອຍ ເຮົາຕ້ອງໄປເບິ່ງໄປຊົມນຳກັນ. ຕູ້ກອນເຂົາຈະຕອບຈັ່ງໃດ ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນເລີຍ. ກ່ອນພະຍາມໃຈເດ້ ສະບາຍດີ ສະບາຍດີ. ນີ້ເດ້ຂອງຝາກ ໂອ້ ໄດ້ຫຍັງມາໃຫ້ເນາະນີ້ ມາເບິ່ງດູຂອງຝາກນີ້. ປາດ ນີ້ຂ່າວວ່າຈະກິນເຫັດບົດ ຈະກິນນັ້ນແຫຼະ ຊື້ເຫັດບົດ 20 ພັນ ແລ້ວຖືກເຫັດບົດເຖົ້າ. ໂອ້ຍ ໂອ້ ຕົວນັ້ນອ່ອນແນ່ນີ້ ຕົວນີ້ ພໍດີຊອຍໆໜຶ່ງ ແຕ່ຍັງບໍ່ທັນແຫ້ງ. ນີ້ມັນແງວຫວານ ໂອ້ ມັນແງວຫວານ ເອົາລອງດູ ມັນແງວຫວານພຸ້ນ ມາໃຫ້ກິນກັບເມຍ ເຂົາອັນ ວ່ານີ້ໃດ ເຂົາແລ່ນຖ້າກິນໝາກແງວນຳເຈົ້າໃດ ວ່າຈ້ະ ຄືເຂົາເມືອຈ້ະ ເຂົາກໍຈົ່ມຢູ່ແລ້ວ ເປັນໃດ ພໍກິນຢູ່ຫວາ? ກົກດຽວບໍ່ນີ້? ກົກດຽວ ພໍກິນຢູ່ ເປັນນ້ຳຄັກແຕ່ວ່າ ເປັນນ້ຳຄັກ M100 ເຕີມກຳລັງ. ໂອ້ ຂອບໃຈເດີ ຍອມເດີ ເຂົາບໍ່ແລນັ້ນ ຊອຍລະໜຶ່ງນີ້ພໍ່ໃຫຍ່ ມັນຈະແກ່ແລ້ວແຫຼະ ເພາະໜຶ່ງຈະຕາກແຫ້ງໄວ້ໃສ່ແກງໜໍ່ໄມ້ຈ້ະ. ໂຕນີ້ນະມັນ ກໍຕອນນີ້ກິນໄດ້ຢູ່ຕົວນັ້ນ ໂຕນີ້ຊິແກງມາແລ້ວ ຂ້ອຍເລືອກໄດ້ລະ. ຖາມອີນາຍນີ້ວ່າ ໂອ້ຍ ວ່າ ອັນເຈົ້າເຄີຍກິນຢູ່ບໍ່ ອັນເຈົ້າບໍ່ ມັນວ່າ ໝາກແງວຫະ ບໍ່ ອັນເຫັດບົດນະມັນບໍ່ມີ ມັນວ່າ ຄັນເຫັດຂາວມີ. ບໍ່ວ່າເດ້ ເຫັດຂາວມີລະວ່າພໍ່ໃຫຍ່ ບໍ່ ບໍ່ ມັນມີແລ້ວ ມັນຫາກຢູ່ພູພຸ້ນ ມັນບໍ່ໄດ້ໄປເອົາ ມັນວ່າ ບໍ່ ຄັນພູເຂົາອັນໄປເອົານັ້ນຈົນໄດ້ຂາຍ. ອໍ ອັນມັນນະມັນບໍ່ໄດ້ໄປ ມັນວ່າ ມັນບໍ່ມີໝູ່ແລ້ວ ມັນບໍ່ພໍຊິໄດ້ໄປໄດ້ ມັນວ່າ. ເປັນຈັ່ງໃດບາດນີ້ ສະບາຍດີ? ສະບາຍດີ. ກິນຫຍັງແຕ່ເຊົ້າພຸ້ນ? ກິນຫຍັງເພນ? ມື້ນີ້ ແມ່ນ ກິນປາມື້ນີ້ນະ. ປາມາແຕ່ໃສ? ຊື້ແຕ່ຕະຫຼາດ ຊື້ແຕ່ຕະຫຼາດແຕ່ມື້ກ່ອນພຸ້ນ ປາໂຕໜຶ່ງ ແຕ່ມື້ໄປສົ່ງແມ່ເຖົ້າ. ປາໂຕໜຶ່ງ. ໂດຍ. ເມື່ອວານນີ້ກໍລູກເອົາອຶ່ງມາໃຫ້. ຜູ້ໃດ? ລູກຢູ່ບ້ານນີ້ນະ ບ້ານໂພນທາດໂພນນີ້. ຢູ່ທາດໂພນນີ້ ໄດ້ເອົາອຶ່ງມາໃຫ້ ກໍຊິຫວ່າງ 30-40 ພຸ້ນແຫຼະ. ອຶ່ງບໍ່ໃຫຍ່. ອຶ່ງລາຍຫວາ? ເອີ ອຶ່ງລາຍຫັ້ນແຫຼະ. ອຶ່ງລາຍບໍ່ໃຫຍ່ ມັນອຶ່ງເຜົາ ຄັນອຶ່ງເຜົາໃຫຍ່. ຊິລື່ນປົມມືນີ້ ຈັ່ງຫາໄຂ່ເລີຍໄດ໋. ອຶ່ງລາຍບໍ່ໃຫຍ່ເນາະ. ໂອ້ ຕົວເອງວ່າ ຄັນແມ່ນແທ້ເຮົານັ້ນ ໂຢ ຊ່ຳກຳປັ້ນພຸ້ນແຫຼະ ອຶ່ງອັນລາຍ. ອຶ່ງ ບໍ່ ອຶ່ງເຜົາຊ່ຳກຳປັ້ນ. ອຶ່ງລາຍມັນນ້ອຍ ຍັງບໍ່ໃຫຍ່. ໃຫຍ່ເດ້ອຶ່ງອັນນັ້ນນະ. ອຶ່ງເຜົາຫັ້ນໃຫຍ່ ອຶ່ງດຳຫັ້ນໃຫຍ່. ອັນນີ້ເພິ່ນວ່າ ເປັນຊ່ຳເພິ່ນວ່າ ຊ່ຳຂຽດອັນນັ້ນ ຊ່ຳຂຽດກະຕັນບໍ່? ຮະ? ຊ່ຳຂຽດກະຕັນນັ້ນບໍ່? ເອີ ຊ່ຳຂຽດກະຕັນຫັ້ນແຫຼະ ຊ່ຳກັນກັບ ເອີ ຄັນຜູ້ບໍ່ໃຫ້ຈັບປັນຂຽດຊ່ຳເນາະ. ບ່າວຫຍັງກໍ ພໍ່ແພດ ບ່າວນີ້ນັ້ນ ກັບທະຫານນັ້ນບໍ່ມາ? ບ່າວແຫຼນັ້ນກັບຊາວນົກນັ້ນເບຍລັງໜຶ່ງ ບໍ່? ແລະສາວນັ້ນກັບບ່າວນັ້ນກະ ອັນນ້ຳຫວານລັງໜຶ່ງ. ສາວສີລັດຫັ້ນບໍ່? ບ່າວສີລັດຫັ້ນບໍ່? ເອີ ເອີ ກັບເມຍນັ້ນບໍ່? ບ້ານໂຄກຫັ້ນບໍ່? ບໍ່ແລ້ວ ບ້ານໂຄກໄດ໋ ສີລັດກັບເມຍນັ້ນນະ. ບ້ານໂຄກບໍ່ນັ້ນ? ບ້ານໂຄກໄດ໋. ກັບເມຍໄດ໋. ເອີ ບ້ານໂຄກນັ້ນນະ. ເອີ ຄົນບ້ານໂຄກນັ້ນນະ. ບໍ່ ບັດນີ້ບ່າວອັນ ພໍ່ແພດ ບ່າວແພດນ້ອຍກໍມາເອົາອັນຂອງມາສົ່ງ. ຂອງຫຍັງ? ບໍ່ແມ່ນຂອງບ່າວແພດດອກ ບັດນີ້ລະເຂົາຝາກມາແຕ່ວຽງຈັນ. ອໍ. ແລ້ວມາໃຫ້ບ່າວແພດ ບ່າວແພດລະມາສົ່ງຂ້ອຍ. ອໍ. ຂອງອັນຜູ້ໃຫຍ່ໃຈດີຢູ່ວຽງຈັນ. ມັນເປັນອີ່ຫຍັງຜູ້ໃຫຍ່? ມັນ ເປັນຫຍັງ? ເປັນອັນພະນັກງານເກົ່າ. ບໍ່ ຂອງທີ່ເຂົາຝາກມີຫຍັງ? ເອົ້າ ມັນບໍ່ໄດ້ມີຫຍັງແຫຼະ ຂອງອັນ ຂອງຫຍັງ? ຂອງອັນນີ້ນະ ກະຕຸກອັນນ້ຳນີ້ເດ້ ກະຕຸກນ້ຳເຮົານີ້. ກະຕິກນ້ຳ. ກະຕຸກນ້ຳເຮົາໃສ່ນ້ຳກິນນີ້ນະ. ແລ້ວບັດນີ້ລະເຂົາຕັດເຄິ່ງ. ຕັດເຮັດແນວໃດ? ຕັດເຄິ່ງແລ້ວບັດນີ້ລະເອົາອັນນັ້ນ ເອົາຫຍັງ ເອົາຕາໜ່າງເຮົານີ້ນະ ເອົາແຍງເຮົານີ້ນະ ເຮັດສານໃສ່ທາງໜ້າມັນ. ຄັກຢູ່ໃດ໋ ເຂົາເຮັດກໍດີ. ເຂົາຈະເຮັດໄປຫຍັງ? ເອົາເຮັດຂ້ອງ. ເຮັດຂ້ອງ? ເອີ ຢູ່ໃນເຮືອນນີ້ນະ. ໂຢ ເປັນຊ່າງເຮັດ ແຕ່ວ່າເຮັດແປກ. ສາມຢ່າງນະ ຊຸມເພິ່ນເອົາມາ ອັນວ່າໂຕເອງນີ້ຊິກິນດອງ ອັນນັ້ນຊິຜູກແຂນມື້ອື່ນວ່າຊັ້ນ. ໂອ້ຍ ໂທໄປວ່າມື້ໃດຊິກິນດອງ ອັນຜູກແຂນ. ຜູກແຂນ ພຸ້ນ ວັນທີອັນ 17 18 ພຸ້ນ ຈັ່ງຊິຜູກແຂນນັ້ນ. ບໍ່? ຄືເຫິງແທ້. ເອົ້າ ກະເຫິງນັ້ນແຫຼະ. ຜູກຢູ່ພີ້ລະຫວາ? ມື້ນີ້ວັນ ເອີ ຜູກຢູ່ໃນຖຽງນີ້ແຫຼະ. ເອີ ແລ້ວກະຊິໂທເອົາຊຸມແມ່ເຖົ້າແດ່ແຫຼະ ຈັ່ງໝໍຫຼາຍຫັ້ນແດ່ລົງມາຜູກແຂນມັນທາງນັ້ນ. ອໍ ເຮັດໄດ້. ເປັນໃດ ທາງແມ່ເຖົ້າເຂົາກໍໂທມາຢູ່ບໍ່? ໂທມາ. ລູກກໍໂທມາຄຸຍຢູ່ຫວາ ລູກກໍດີ? ເອີ ຄຸຍກັນຄູ່ມື້. ບໍ່ ຄິດຮອດແມ່ເຂົາແລ້ວເນາະ. ເປັນແນວໃດ? ບໍ່ໄດ້ຄິດຮອດໃດ. ບໍ່? ຖາມມັນບໍ່ໄດ້ຄິດຮອດມັນ. ມາຢູ່ນຳເຈົ້າມັນດີກວ່າຢູ່ແມ່ ຢູ່ແມ່ມັນ ຄວາມກິນຄວາມຢູ່ກໍຢູ່ພີ້ມັນ. ບໍ່ ເຂົາບໍ່ໄດ້ຄິດຮອດແມ່ເຂົານີ້ບໍ່ ຢູ່ພຸ້ນຫາ? ບໍ່. ແມ່ນີ້ໄດ໋? ເອີ ບໍ່ໄດ້ຄິດຮອດ. ອ້າວ ເພາະວ່າເຮົານີ້ມັນຢູ່ນຳເຮົານີ້ມັນມີຄວາມສຸກກວ່າຢູ່ນຳແມ່ນະ. ຢູ່ພຸ້ນບັດເຂົ້ານ້ຳຄວາມກິນກໍອຶດຫັ້ນນະ. ແລ້ວບໍ່ຄັກປານໃດລາວວ່າ ແຕ່ມາຢູ່ນຳເຈົ້ານີ້ ຄັນຄວາມກິນກໍຊ່ຳຊິກິນ. ໂດຍ ເຂົ້າກໍຊ່ຳຊິກິນ. ຢູ່ພຸ້ນນະ ກໍບໍ່ມີເງິນກໍບໍ່ໄດ້ກິນອີກເຂົ້ານະ. ເອີ ກໍໄດ້ໄປຫາເງິນ ຫາເຊົ້າກິນຄ່ຳຊື້ກິນບໍ່? ເອີ ຄັນໄປຫາເງິນຢູ່ວິລະນັ້ນ ມື້ແລງມາແລ້ວຊື້ເຂົ້າມາກິນ. ບໍ່ແມ່ນການເດືອນ ການວັນ ວັນໜຶ່ງ ວັນລະແສນ 1 ແສນປາຍນີ້ນະ ເຂົາຈ້າງນະ. ຊື້ເຂົ້າກະປ໋ອງບໍ່ໄດ້? ຊື້ເຂົ້າກະປ໋ອງ. ມັນຫຼາຍຄົນຊ່ຳເນາະ. ເອີ ນັ້ນແຫຼະ. ອໍ ຄົນບັດຫຼາຍບັດນີ້ ແລ້ວລາວວ່າ ໂອ້ຍ ຄວາມສຸກເບິດເທົ່ານີ້ແຫຼະ ລາວວ່າ. ໄປຕາມເຈົ້າແຫຼະ ຄິດຮອດບໍ່ບ້ານ ບໍ່ ບໍ່ ລາວ. ເມຍນະເວົ້າບໍ່ຫະ? ເຈົ້າຖາມເມຍ ເຈົ້າເວົ້າຈັກເທື່ອໃດ. ເອີ ຄັນຄິດຮອດແລ້ວຂ້ອຍຊິມາສົ່ງບໍ່ ມາສົ່ງຂ້ອຍກໍບໍ່ຢູ່ ລາວວ່າ. ອໍ ຄັນຂ້ອຍບໍ່ມັກ ຂ້ອຍບໍ່ມານຳດອກ ມັນວ່ານະ. ວ່າໄດ້ ເຈົ້າຊິເວົ້າຫຼິ້ນໄດ້ ເວົ້າອີ່ຫຼີໄດ້ບໍ່? ໂອ້ຍ ຂ້ອຍບໍ່ເວົ້າຫຼິ້ນ. ເອົາກໍຂ້ອຍເອົາ ບໍ່ແມ່ນໄທບ້ານໄທເມືອງເອົາ ມັນວ່າ. ຖາມເຈົ້າວ່າ ເພິ່ນເວົ້າຫຼິ້ນເວົ້າອັນນັ້ນ ນັ້ນເວົ້າແລ້ວເວົ້າໃຫ້ມັນເປັນສິນທຳວ່າ. ແລ້ວເພິ່ນເຮັດຫຍັງຕອນນີ້ຫະ? ເອົາແລ້ວ ຢູ່ໃນຫັ້ນແຫຼະ ບໍ່ຫາລົງມາເດ້. ຂ້ອຍຄຸນເຂົາມາບອມເບຍບອມຫຍັງກໍລົງ ຍັງບໍ່ລົງ. ໄປບໍ່ ຂຶ້ນຢູ່ເຮືອນພຸ້ນ ພໍເຫັນເພິ່ນໜ້ອຍໜຶ່ງ. ຕົກໃຈວ່າ ມື້ຜູກແຂນລາວຊິໄປໃສກໍບໍ່ມານັ່ງຜູກແຂນນຳກັນກັບຂ້ອຍ. ເອີ ມື້ເຈົ້າຈັ່ງຖ່າຍທອດນັ້ນວ່າ. ລາວຍັງຢ້ານບໍ່? ຂຶ້ນຖ່າຍຢູ່ເຮືອນບໍ່ໄດ້ບໍ່? ລັກອາຍ. ໂອ້ຍ ມັນກະໂປະແລ້ວ. ໂປະບໍ່? ບໍ່ຖ່າຍກໍໄດ້ ຢູ່ເຮືອນມັນບໍ່ເຮັດ ມັນບໍ່ເຮັດດອກ. ຢ້ານ ມື້ຖ່າຍຈັ່ງຖ່າຍ. ຢ້ານຮອດມື້ຜູກແຂນກໍຢ້ານຊະຫະ. ຢ່າມັນດອກ. ເຈົ້າກໍເຂົ້າມາແລ້ວກໍມັນກໍຊິເຫັນພຽງນັ່ງຜູກແຂນ ແລ້ວກໍ ຖ່າຍເອົາແລ້ວວ່າ. ເມຍບໍ່ເຂົ້າ ເມຍບໍ່ກ້າເຂົ້າກ້ອງ ຟັງເວົ້ານີ້ເນາະ. ບໍ່ຫານ ອາຍເນາະ ເພິ່ນບໍ່ເຄີຍເຂົ້າກ້ອງ ເວົ້າງ່າຍເນາະ ພໍ່ໃຫຍ່. ເຂົ້າກ້ອງ ເຂົາບໍ່ເຄີຍເຂົ້າ ທາງບ້ານເຂົາແລ້ວບໍ່ເຄີຍມີ. ຜູ້ໃດມາລົງຄລິບກໍບໍ່ມີ ລາວບໍ່ໄດ້ເຂົ້າຄລິບນຳບໍ່? ເອົາ ເຂົາຢາກມອບເບຍມອບຫຍັງ ມື້ນີ້ຢາກໃຫ້ມາຄາວດຽວໜຶ່ງກໍຍັງບໍ່ມາ. ບໍ່ໄປ ໄປໂລດເຈົ້ານະ. ບໍ່ຫານເຂົ້າກ້ອງເຂົາອັນນັ້ນ. ໂອ້ ບໍ່ຫານມັນກໍບໍ່ວ່າດອກ ຂ້ອຍນີ້ຮູ້ຈັກເບິດ. ຊິຢ້ານໄປຈັງເນາະ. ເຈົ້າ ເຂົາແຮ່ງດັງເນາະ. ເຈົ້າອັນນັ້ນມັນວ່າ ແຮ່ງມ່ວນນະເນາະ. ຢ່າແຫຼະ ຄັນເຂົາບໍ່ເຂົ້າແລ້ວຢ່າ ເຮັດໄດ້ ເຮົາກໍຢາກໃຫ້ເຂົ້າຫັ້ນແຫຼະ ເພື່ອຢາກໃຫ້ແຈ້ງການ. ແຈ້ງໃຫ້ເຂົາຮູ້ ແບບວ່າພໍ່ຕູ້ໄດ້ເມຍແລ້ວເດ້. ໂອ້ ແລ້ວພໍ່ຕູ້ໄດ້ເລີຍໄດ໋ເນາະ. ອັນນີ້ເຂົາຍັງບໍ່ເຊື່ອວ່າບໍ່ເຫັນເມຍແມ່ນບໍ່ເຈົ້າ? ອັນເຈົ້າເອົາອີ່ຫຼີບໍ່ເມຍນັ້ນ ຄືຍັງເຫັນເຂົາເວົ້າວ່າບໍ່ແມ່ນ. ລາວບໍ່ກ້າເຂົ້າກ້ອງ ເອົາອີ່ຫຼີເນາະ. ເອົາຜູ້ສາວມາ ອັນອວດອ້າງຊື່ໆ ເຂົາວ່າ ແມ່ນບໍ່ເມຍເຈົ້າ? ກໍແມ່ນນັ້ນແຫຼະວ່າ ເປັນຫຍັງບໍ່ແມ່ນ? ເຂົາຊິຮູ້ວ່າມື້ຜູກແຂນເຂົາຊິຮູ້ເນາະ. ມື້ນັ້ນ ຕອນນີ້ເຂົາຍັງວ່າບໍ່ຮູ້ປານໃດເນາະ ເຂົາຍັງວ່າຂີ້ຕົວະເນາະ ເຂົາຍັງວ່າເອົາຜູ້ສາວມາຊື່ໆ ຕອນນີ້ແມ່ນບໍ່? ບັດເຂົາຈະເຫັນມື້ຜູກແຂນ ຈະເຫັນຕົວຈິງນະເນາະ. ມື້ນັ້ນແຫຼະເຫັນຕົວຈິງ. ບໍ່ລົງເພິ່ນມາກິນ ລົງເອີ້ນມາກິນໝາກແງວ ຈັກເພິ່ນລົງມາບໍ່? ມັນບໍ່ມານະ ມັນບໍ່ມາດອກ ຢ່າ ບໍ່ມາກໍບໍ່ມາ ມື້ຜູກແຂນຈັ່ງຖ່າຍເອົາ. ພວກ MP ພວກອັນນັ້ນ ຂ້ອຍມັນແຮ່ງເຈາະຢາກມາຜູກນີ້ ຈັ່ງວ່າຜູ້ບໍ່ເວົ້ານີ້ກໍຊິເສຍໃຈບໍ່ໜ້ອຍແຫຼະ ຈັ່ງວ່າ. ແຕ່ວ່າມັນຊິບໍ່ຄູ່ໄດ້ບໍ່ ມັນຊິລືມ ບໍ່ແມ່ນບໍ່ຢາກເວົ້າດອກ. ໂດຍ ແຕ່ວ່າຂອງກິນນີ້ກໍຢ້ານບໍ່ພຽງພໍພຸ້ນແຫຼະ ຊ່ຳຊິກິນນີ້ກໍວ່າງົວນັ້ນກໍສອງໂຕ. ຊິຂ້າງົວໃຫຍ່ ຜູກແຂນ? ຂ້າງົວຫັ້ນແຫຼະ. ຢ້ານວ່າຂ້າເປັດຂ້າໄກ່ບໍ່? ບໍ່ແລ້ວ ຂ້າງົວ. ເປັດໄກ່ກໍຕ່າງຫາກອີກ ໝູອີກ. ວັນທີເທົ່າໃດກໍຜູກແຂນ? ເອົາວັນທີ 17 18 ຈັ່ງວ່າ ດຽວນີ້ວັນທີ 12 ຍັງຫ້າຫົກມື້ນະ ເນາະ ຫ້າຫົກມື້ເນາະ. ບອກໄດ້ ຈັກໜ້ອຍລືມໄດ້ ຮອດມື້ບັດບໍ່ແຈ້ງກັນ. ຂ້ອຍແຮ່ງບອກແຫຼະ ແຕ່ວ່າ ໂທບອກແນວໃດ ຈັກມັນຊິຖືກ ມື້ນີ້ວັນທິດໄດ໋ເນາະ ມື້ນີ້ເນາະ.